ອາຈານ, ໜັງຊື່ ນາງ ນັດດາ ລອດທະວົງ ເປັນນັກສຶກສາພະຍາບານສາຍກົງປີທີ 1 ລຸ້ນທີ 15. ມື້ນີ້ໜັງຈະມາສາທິດການເອົາອາການດຽວແກ່ຊີວິດຄົນເຈັບ. ກ່ອນອື່ນໝົດ ເຮົາກໍຈະຕ້ອງເຂົ້າຫາຄົນເຈັບ. ສະບາຍດີເອື້ອຍ. ໂດຍ ສະບາຍດີ. ນ້ອງເອງມີຊື່ວ່າ ນັດດາ ເປັນນັກສຶກສາພະຍາບານ. ມື້ນີ້ນ້ອງຈະມາເອົາອາການກ່ຽວແກ່ຊີວິດໃຫ້ເອື້ອຍ. ຈະມີແທກຕັ້ງຊົງປາຫຼອດ ແລ້ວກໍແທກຊີບພະຈອນ. ຖ້າຄາວໜຶ່ງເດີເອື້ອຍ. ກ່ອນອື່ນເຮົາກໍຈະຕ້ອງລ້າງມືຕາມຂັ້ນຕອນ. ເມື່ອລ້າງມືແລ້ວ ເຮົາກໍຈະມາກຽມອຸປະກອນ. ໃສ່ປາຫຼອດໃຫ້ເປັນມຸມກົ້ນຫອຍ. ແລ້ວເຮົາກໍຈະຕ້ອງເຊັດທຳຄວາມສະອາດບາດແຜຄົນເຈັບ. ຂໍອະນຸຍາດເດີເອື້ອຍ. ເຮົາຈະແທກປາຫຼອດຢູ່ໃນເວລາປະມານ 8 ຫາ 10 ນາທີ. ເພື່ອບໍ່ເປັນການເສຍເວລາ ແລະ ເຮົາລໍຖ້າ ເຮົາກໍຈະມາເຮັດຫັດຖະການອື່ນຖ້າ. ກ່ອນອື່ນເຮົາກໍຈະຕ້ອງຄຳກວດຊີບພະຈອນຄົນເຈັບ. ຕັ້ງຊົງຄົນເຈັບແມ່ນຈະຢູ່ 130 ຈະບວກເພີ່ມອີກ 30 ເປັນ 160. ແລ້ວເຮົາກໍຈະ ຫຼັງຈາກນັ້ນເຮົາກໍຈະມາຄຳເບິ່ງກຳມະຈອນທີເຈັດ. ເມື່ອຄົບ 8 ນາທີແລ້ວ ເຮົາກໍຈະມາເບິ່ງຄຳວ່າຫຼອດເດ້. ໂດຍແມ່ນຄວາມດັນເລືອດຂອງເອື້ອຍແມ່ນຢູ່ໃນເກນປົກກະຕິເລື້ອຍໆ ແມ່ນ 100/70 ສ່ວນການຫາຍໃຈນີ້ແມ່ນຈະຢູ່ໃນ 22 ເທື່ອຕໍ່ນາທີ ຫຼື 22 ຄັ້ງ. ສ່ວນກຳມະຈອນຂອງເອື້ອຍນີ້ແມ່ນ 81 ຄັ້ງຕໍ່ນາທີ. ສ່ວນອຸນຫະພູມແມ່ນຢູ່ທີ່ 37 ອົງສາ. ໂດຍ ຂໍຂອບໃຈ. ຄລິບການສາທິດການ